ຫຼິ້ນຫຸ້ນກັບເຮັດທຸລະກິດເອງ ຊຸມເຈົ້າເລືອກອັນໃດ? ພາກັນແປກໃຈບໍ່ວ່າເປັນຫຍັງຄົນບາງຄົນຈຶ່ງທຸ່ມເງິນເຂົ້າໄປຊື້ຫຸ້ນ ກັບບາງຄົນທຸ່ມເງິນເພື່ອທີ່ຈະສ້າງທຸລະກິດ ແລ້ວເອົາທຸລະກິດເຂົ້າໄປຢູ່ໃນຫຸ້ນ ເພື່ອໃຫ້ຄົນມາຊື້ຫຸ້ນຂອງຕົວເອງ ໃຫ້ບໍລິສັດຕົວເອງໃຫຍ່ຂຶ້ນ ກັບບາງຄົນເລືອກທີ່ຈະຕັ້ງໃຈຫາເງິນຫຼາຍໆ ແລ້ວເອົາເຂົ້າໄປຊື້ຫຸ້ນ ເພື່ອໃຫ້ເງິນຂອງຕົວເອງນັ້ນເຕີບໂຕ ໂດຍທີ່ຕົວເອງບໍ່ຕ້ອງເຮັດທຸລະກິດ ອອກເຫື່ອອອກແຮງ ອອກຄວາມຄິດອີ່ຫຍັງຫຼາຍ. ອັນນີ້ມັນກະມີສອງແງ່ສອງມຸມເນາະ ເພາະວ່າມັນເປັນຄວາມມັກຂອງແຕ່ລະຄົນ. ຄົນທີ່ເຂົາເຈົ້າເຮັດທຸລະກິດ ເຂົາເຈົ້າກະແບບມີໃຈມັກເລື່ອງການເຮັດທຸລະກິດແທ້ໆ ເຂົາເຈົ້າກະເລີຍຕັ້ງໃຈເຮັດ ແລ້ວກຳໄລໃນການເຮັດທຸລະກິດຫັ້ນ ຖ້າມັນໄດ້ດີກະຄືມັນໄດ້ດີກວ່າການຫຼິ້ນຫຸ້ນອີກ. ແຕ່ວ່າມັນກະມີຄວາມສ່ຽງສູງ ຖ້າບໍ່ດີກໍຄືເຈັ້ງນັ້ນເອງ. ສ່ວນຄົນທີ່ເຂົ້າໄປຊື້ຫຸ້ນ ແມ່ນຄົນທີ່ແບບຢາກໄດ້ passive income ແບບຕົວເອງບໍ່ຕ້ອງເອົາເຫື່ອເອົາແຮງຂອງຕົວເອງໄປເຮັດ ລໍຖ້າຮັບເງິນປັນຜົນ ຫຼືວ່າເງິນສ່ວນຕ່າງຈາກລາຄາທີ່ເພີ່ມຂຶ້ນຂອງຫຸ້ນ. ແບບວ່າເຮົາມັກກ່ຽວກັບທຸລະກິດກ່ຽວກັບການບິນ ເຮົາກໍບໍ່ຕ້ອງໄປເຮັດທຸລະກິດກ່ຽວກັບການບິນ ເຮົາກະເຂົ້າໄປຊື້ຫຸ້ນກ່ຽວກັບການບິນ ແບບເຄື່ອງບິນຍົນອີ່ຫຍັງຊີ້ນະ. ເຮົາມັກທຸລະກິດກ່ຽວກັບການຢາ ຫຼືວ່ານ້ຳອັດລົມ ເຄື່ອງສຳອາງຊີ້ນະ. ເຮົາບໍ່ຈຳເປັນຕ້ອງລົງມືໄປເຮັດມັນ ເພື່ອທີ່ຈະວຸ່ນວາຍສະໝອງຊີ້ນະ. ມີແຕ່ເອົາເງິນຂອງເຮົາເຂົ້າໄປໃຫ້ຄົນທີ່ເຂົາເຈົ້າເກັ່ງໆ ເຂົາເຈົ້າເຮັດວຽກ ເຂົາເຈົ້າຫາເງິນທຳກຳໄລຕໍ່ປີ ແລ້ວລໍຖ້າຮັບປັນຜົນ. ອັນນີ້ກໍເປັນເຫດຜົນທີ່ເຮັດໃຫ້ຄົນບໍ່ຢາກເຮັດທຸລະກິດ ແລ້ວຕັ້ງໃຈຊື້ຫຸ້ນຢ່າງດຽວ. ແລ້ວຄົນທີ່ເຂົາເຈົ້າຢາກເຮັດທຸລະກິດ ມັນກໍມີເຫດຜົນຂອງເຂົາເຈົ້າເນາະ ຫຼັກໆກໍຄືເປັນຄວາມຮັກຄວາມມັກໃນການເຮັດທຸລະກິດເນາະ ມັນຝັງຢູ່ໃນ DNA ຂອງຄົນທີ່ເປັນນັກທຸລະກິດ.